ແຕ່ວ່າສາຍນ້ຳແມ່ນເປັນເຄື່ອງມືໜຶ່ງຂອງໂຄງການທີ່ໃຊ້ເຂົ້າໃນການຈັດຝຶກອົບຮົມໃຫ້ກັບຜູ້ຮ່ວມງານໃນທຸກໆຄັ້ງ. ເຊິ່ງໃນຄວາມເປັນຈິງແລ້ວ ເຄື່ອງມືສາຍນ້ຳນີ້ສາມາດນຳໃຊ້ເຂົ້າໃນການປະເມີນຜົນການຝຶກອົບຮົມເນາະ, ໂດຍສະເພາະແມ່ນຮູບພາບເນາະ ຫຼືວ່າລາຍລະອຽດຕ່າງໆ ທີ່ວ່າຈະແຕ້ມໃສ່ຢູ່ໃນນີ້ ເຮົາຈະເຫັນຫຼາຍໆຢ່າງທີ່ແຕກຕ່າງກັນເນາະ. ອັນນີ້ມັນຈະໝາຍເຖິງການນຳເອົາທຸກສິ່ງທຸກຢ່າງທີ່ໄດ້ຈັດຕັ້ງປະຕິບັດໃນຊຸດຝຶກອົບຮົມໜຶ່ງ ເຂົ້າມາໃສ່ຢູ່ໃນແຜນວາດສາຍນ້ຳຕົວນີ້ເນາະ. ແຕ່ວ່າໃນຄວາມເປັນຈິງແລ້ວເນາະ ຜ່ານການນຳໃຊ້ມາຫຼາຍໆຄັ້ງເນາະ ພວກເຮົາໄດ້ມີການວິວັດທະນາການ ມີການພັດທະນາ ແລະ ໄດ້ນຳໃຊ້ສາຍນ້ຳເປັນການບອກວາລະຂອງການຝຶກອົບຮົມໄດ້ເຊັ່ນກັນເນາະ. ຢ່າງເຊັ່ນວ່າຢູ່ໃນຝຶກອົບຮົມເຮົາຈະເຮັດຫຍັງເນາະ. ອັນນີ້ຄືຕົວຢ່າງເນາະ, ຕົວຢ່າງທີ່ເຮົາຂຽນຢູ່ນີ້ແມ່ນຕົວຢ່າງຂະບວນການພັດທະນາຄູ່ມືຝຶກອົບຮົມລະຫວ່າງກົມໂຄສະນາຝຶກອົບຮົມກົດໝາຍ ແລະ ໂຄງການໄລຟ໌ຂອງພວກເຮົາເນາະ. ເຫັນວ່າອັນນີ້ຈະເຫັນເລີ່ມຕົ້ນແນວໃດເນາະ ແລ້ວກໍຈະມາສິ້ນສຸດແນວໃດເນາະ. ອັນນີ້ນີ້ຄືການປະຊຸມໃນມື້ນີ້ເປັນສັນຍະລັກໜຶ່ງເນາະ ໃນການຈັດປະຊຸມໃນມື້ນີ້.